ຄວາມສະຫງົບແຂວງຈຳປາສັກ ຈັບຕົວຊາຍໜຸ່ມລັກລົດກະບະ ພ້ອມມອບຄືນໃຫ້ເຈົ້າຂອງເດີມ. ປ້ອງກັນຄວາມສະຫງົບແຂວງຈຳປາສັກລາຍງານວ່າ ວັນທີ 20 ສິງຫາ 2026 ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນປ້ອງກັນຄວາມສະຫງົບແຂວງຈຳປາສັກ ມອບຊັບຄືນໃຫ້ເຈົ້າຂອງເດີມ ພາຍຫຼັງທີ່ຖືກຄົນບໍ່ດີລັກໄປ. ຕາງໜ້າມອບລົດໂດຍທ່ານພັນຕີ ໂກຄຳ ວົງຄຳສອນ ຮອງພະແນກຕຳຫຼວດສືບສວນສອບສວນປ້ອງກັນຄວາມສະຫງົບແຂວງຈຳປາສັກ ແລະ ຕາງໜ້າຮັບ ທ່ານ ອະນຸສິນ ຫຼວງສີໂຍທາ ປະຊາຊົນບ້ານໂນນດູ່ ນະຄອນປາກເຊ ແຂວງຈຳປາສັກ ໂດຍຊ່ອງໜ້າພະນັກງານທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ລົດຄັນດັ່ງກ່າວຖືກລັກໄປໃນຄ່ຳວັນທີ 18 ມີນາ 2026 ທີ່ຜ່ານມາ ຢູ່ບໍລິສັດບິວນິວການຄ້າຈຳກັດຜູ້ດຽວ ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ແລະ ສາມາດເກັບກູ້ຄືນມາໄດ້ ລົດກະບະຍີ່ຫໍ້ ອີຊູຊູ ດີແມັກ ສີຂາວ ປ້າຍທະບຽນ ກຂ 1733 ຈຳປາສັກ. ໂອກາດນີ້ ທ່ານພັນຕີ ໂກຄຳ ວົງຄຳສອນ ຮອງພະແນກຕຳຫຼວດສືບສວນສອບສວນປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ຮຽກຮ້ອງໃຫ້ເຈົ້າຂອງຊັບຈົ່ງເອົາໃຈໃສ່ໃນການປົກປັກຮັກສາວັດຖຸສິ່ງຂອງທີ່ມີຄ່າໄວ້ໃຫ້ດີ ເພື່ອບໍ່ໃຫ້ຄົນບໍ່ດີສວຍໂອກາດລັກຊັບ. ພ້ອມນັ້ນ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຊ່ວຍກັນເປັນຫູເປັນຕາຊ່ວຍເຈົ້າໜ້າທີ່ ເມື່ອພົບເຫັນກຸ່ມຄົນທີ່ເຄື່ອນໄຫວບໍ່ດີ ໃຫ້ສາມາດແຈ້ງຕໍ່ເຈົ້າໜ້າທີ່ ເພື່ອຈະໄດ້ມີການແກ້ໄຂຢ່າງໄວວາ.